ທຸກຄົນ ເປີດພາບໃນມື້ນີ້ມາຫາພໍ່ຕູ້ທຸກຄົນເນາະ ຫຼາຍພາຫຼາຍເດືອນບໍ່ໄດ້ມາຫາພໍ່ຕູ້ທຸກຄົນ ມື້ນີ້ນີ້ກໍມີໂອກາດໄດ້ມາເນາະ ສົ່ງໄຮ່ສົ່ງນາແຫຼະທຸກຄົນເດີ. ນີ້ກໍໄດ້ໂອກາດມາຫາ ແຕ່ວ່າເພິ່ນໄດ້ຂ່າວວ່າເພິ່ນນະມີເມຍທຸກຄົນເນາະ ມື້ນີ້ຊິພາມາເບິ່ງເມຍພໍ່ຕູ້ມື້ນີ້. ໂດຍ ເຈົ້າ ສະບາຍດີ ສະບາຍດີ. ສະບາຍດີ. ອັນເຮົາຂໍອະນຸຍາດຖາມຊື່ເຈົ້າແດ່. ນາງມາໄລທອງ. ໂອ້ ຊື່ແມ່ມາໄລທອງ. ໂດຍ ແມ່ມາໄລທອງ. ອຸ້ຍ ຊື່ມ່ວນເນາະແມ່ເນາະ. ແມ່ອາຍຸຈັກປີເລີຍ? 51 ປີລະ. ໂອ້ 51 ປີ. ໂດຍ ໂດຍ ໂດຍ. ເປັນໄປມາແນວໃດ ມາດິນນຳພໍ່ຕູ້ບໍ່ ຫຼືແນວໃດ? ຈັກແຫຼະ ມາລອງເບິ່ງນີ້ແຫຼະ ມາເບິ່ງ. ເຊົ້ານັ້ນເພິ່ນໂທວ່າ ສະໜຸກໄປຫາເຈົ້າ ຜູ້ໃດວ່າ ໄປກໍໄປວ່າ. ມາແຕ່ເຊົ້າ ພໍ່ຕູ້ເຮົາກາຍມາທາງນີ້ແຫຼະ. ເບິ່ງພໍ່ຕູ້ກ່ອນ. ແມ່ນ ເຮົາມາແວ່ຢູ່ສະໜາມໄຊຫັ້ນນະ ກໍເລີຍແບບມາທາງນີ້ ແລ້ວກໍເລີຍເຂົ້າມາຫາທາງພໍ່ຕູ້. ເປັນແນວໃດພໍ່ຕູ້ ຢູ່ດີມີແຮງຢູ່ບໍ່ຊ່ວງນີ້? ມີແຮງຢູ່ ບໍ່ເປັນຫຍັງ. ບໍ່ໄດ້ມາຫາແຕ່ດົນ. ຄືໄດ້ມານັ່ງທີ່ນີ້? ນີ້ລະ ນັ່ງນຳກັນກໍໄດ້. ຢູ່ຊີ້ລະ. ມານັ່ງທີ່ກໍໄດ້ ມານັ່ງໂລດ. ບໍ່ໃຫ້ລາວນັ່ງຫັ້ນລະ ມັນບໍ່ທັນໄດ້ເຂົ້າໄດ້ເຂົ້າເຂັມກັນໄດ້. ບໍ່ ແຕ່ວ່າສະເພາະມາຢ້ຽມຢາມຖາມຂ່າວກັນຊື່ໆ. ໂດຍ. ຈັກໜ້ອຍເຂົາເພິ່ນວ່າ ໂອ້ຍ ຕູ້ກ່ອນໄດ້ເມຍແລ້ວບໍ່ ເພາະວ່າຍັງບໍ່ທັນໄດ້. ເອົາກັນຍັງຄືບໍ່ໄດ້ເອົາ ມາອັນນັ້ນກັນຊື່ໆ ມາເບິ່ງລາວກໍດີ. ໂດຍ. ມາເບິ່ງຄອບຄົວ. ພໍເອົາກໍເອົາ ພໍຢູ່ກໍຢູ່ ລາວວ່າ ລາວເວົ້າກັນນີ້ແຫຼະ. ມາເບິ່ງມາຖາມມາໄຖ່ກັນເນາະ ວ່າແລ້ວກໍ ຖາມລາວກໍຖາມ ບໍ່ເປັນຫຍັງ ຖາມໂລດແຫຼະ. ຄືເພິ່ນມາຢູ່ຈັກມື້ແລ້ວພໍ່ຕູ້ນີ້? ຢູ່ບ້ານໃດແມ່ຕູ້? ໂອ້ ຫາກໍໄດ້ສາມຄືນໄດ້ລາວມານີ້. ສາມຄືນ. ມື້ຮືນີ້ຊິເມືອບ້ານລາວ ເມືອເຮືອນລາວພຸ້ນລະ. ສະແດງວ່າຈາກພຸ້ນມາພີ້ກໍໄກຢູ່ເນາະ. ກໍໄດ້ເມືອຢ້ຽມເມືອຢາມພຸ້ນຕິເນາະ. ຮູ້ຈັກກັນແນວໃດແມ່ຕູ້? ອັນນີ້ກໍ ເມືອຖາມເບິ່ງເອື້ອຍນ້ອງ. ມີເອື້ອຍເພິ່ນຮູ້ຈັກ. ໂດຍ ໂດຍ. ໂອ້ ເພິ່ນພາມາ ສະກ່ອນ ຖາມກົກຖາມປາຍສະກ່ອນລະ. ໂດຍ ໂດຍ ແມ່ນແລ້ວເນາະ. ເອົາແບບສຸ່ມສີ່ສຸ່ມຫ້າໄປໄດ້ແລ້ວເນາະ. ຖາມຫາງມັນສະກ່ອນ ຖາມສົ້ນຖາມຫາງມັນສະກ່ອນ. ແມ່ນນະ. ຖາມກົກຖາມເຫງົ້າ ຖາມສົ້ນຖາມຫາງ ເພິ່ນວ່າດູຊ້າງໃຫ້ດູຫາງ ດູນາງດູພໍ່ດູແມ່. ໂດຍ. ເຮົາກໍດູໄປຊັ້ນແຫຼະສະກ່ອນ ເຫັນຈັ່ງຊີ້ເນາະ. ເຮົາກໍມີເຮືອນມີຊານ ມີເອື້ອຍມີນ້ອງ. ແມ່ນໆ ໆ ຊິດອກ. ມານີ້ກໍພໍຢູ່ພໍກິນຢູ່. ໂອ້ ຢູ່ໄດ້ຢູ່. ມາກໍພໍຢູ່ເນາະ ໜ້າປະຕູກໍແລ້ວເປັນທີ່ຮຽບຮ້ອຍ. ປະຕູເຮັດໄດ້ນາຫວ່ານບໍ່ປີນີ້? ອັນໃດກໍ ເຮັດນາຫວ່ານຫຼືນາດຳປີນີ້? ນາຫວ່ານໃດ໋. ຫວ່ານໝົດບໍ່ປີນີ້? ຫວ່ານເບິດທົ່ງໂລດແຫຼະ. ຈ້າງເຂົາຫັ້ນ ແຕ່ສະເພາະຫວ່ານຫັ້ນ ເທິງຫວ່ານເທິງອັນໄຖນັ້ນກໍຜູ້ທີ່ສີ່ ອັນນັ້ນ 4 ລ້ານ. ໂອ້ 4 ລ້ານກີບເຮົານີ້ແຫຼະ. ໂດຍ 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 ຖືວ່າສຳເລັດເນາະ. ບັດນີ້ຊື້ຜຸຍອີກ ບັດນີ້ ໂອ້ ຄັນຊິໄດ້ແລ້ວນັ້ນ ເທິງຊື້ຜຸຍແມ່ນບໍ່ ເທິງຈ້າງເຂົາສີດ ຈ້າງເຂົາຫວ່ານຜຸຍ ສີດຫຍ້າໃຫ້ນີ້ ຫາກໍເບິດ 6 ລ້ານ. ໂອ້ ໝົດເງິນ 6 ລ້ານ. ເບິດ 6 ລ້ານແຫຼະ. ມື້ນັ້ນເຂົາມາສີດນັ້ນ ເຂົາສີດຫຍ້ານັ້ນ ຜູ້ທີ່ເບິດເກົ້າຕຸກ 90 ອັນຜູ້ທີ່ 180 ລິດ. ຂອງອັນຕຸກລະ 20 ໄລ່ເບິ່ງກວ່າ ເບິດ ເກົ້າ ຕຸກລະ 20 ລິດເນາະ. 98 ແມ່ນບໍ່? ໂດຍ ໂດຍ ແມ່ນໆ. ຈັ່ງໄດ້ອັນນັ້ນນະ ໄປ ຕາຍເບິດບໍ່ຫຍ້າ. ແຕ່ວ່າເບິ່ງຕາມເບິ່ງນີ້ວ່າຕາຍຄັກຢູ່ໃດ໋. ໄຄຢູ່ເນາະ ຄັນຫຍ້າຕາຍເຮົາຈັ່ງໆ ແບບບໍ່ເສຍເງິນເຮົາລ້າໆຫັ້ນນະ. ຕຳບິດນັ້ນເດີ ຕຳບິດນັ້ນ ຢາຕົວເອງສັ່ງມາແຕ່ວຽງຈັນ ແລະກ່ອງໜຶ່ງນັ້ນ 200,000. ມາແລ້ວກໍໃຫ້ຈ້າງເຂົາມາສີດໃຫ້ອີກ 300,000 ເປັນ 500,000 ຊຸດກ່ອນ. ເປັນມາກໍເວົ້າບໍ່ໄດ້ເນາະ ບາງທີ. ບັດນີ້ ແຕ່ໄປປານນີ້ ພໍໄປເບິ່ງ ໂອ້ຍ ມາໜຶ້ງເຂົ້າກໍເດີ ເຂົາຢາ ກໍເດີແລ້ວ ສີດຕົວນັ້ນມາເບິ່ງ ບັດບໍ່ຕາຍ ຕາຍກໍບໍ່ຄັກປານໃດ ຕາຍເຫ້ຍຕາຍຫ້ອຍໄປ. ເອົາ ສັ່ງເຂົາມາອີກບັດນີ້ ຢາເຂົາເອງບັດນີ້ ຕຸກລະ 20 ບັດນີ້ ມາເທີຍເມົານີ້ ຕຸກລະ 20,000 ກີບບັດນີ້ ອັນຕຸກລະ 20 ອັນຕຸກລະແສນນັ້ນນະ ຕຸກລະແສນ. ພໍດີເບິດເກົ້າຕຸກ. ເກົ້າຈຸກນີ້ບໍ່ໄດ້ 9 ແສນ. ເຂົາກໍມັກຢູ່ ຂ້ອຍກໍຄົນບໍ່ມີ ເຂົາເອງເນາະ ພໍ່ແມ່ບໍ່ມີ ຂ້ອຍກໍສະພາບພອຍນະ ແລ້ວພັດມີໄຮ່ມີນາ ລຸກໄປເບິ່ງບັດນີ້ ບໍ່ ຈົນມັນກ້ຽງຄັກປານຫຍັງບັດນີ້. ຢູ່ໃສກໍໄດ້. ຄັກແລ້ວເນາະ ໄປໄດ້ເຂົ້າອອກງາມບໍ່ເຂົ້າປີນີ້? ຮະ? ເນາະ ຄັກບໍ່ເຂົ້າປີນີ້? ອັນເຂົ້ານະ ແມ່ນ ງາມຢູ່ໃດ໋ ແຕ່ມັນບໍ່ ຝົນບໍ່ຕົກນີ້ແຫຼະ ອຸບຕົວນີ້ເນາະ. ຢ້ານແຕ່ ຄັນແມ່ນວ່າ ຄັນເຮົາມັນບໍ່ສີດຫຍ້ານະ ພໍດີຫຍ້າຮັດ ມັນກໍຂຶ້ນບໍ່ໄດ້ ບັດນີ້ມັນຫຍ້າບໍ່ຕາຍບັດນີ້. ໃຜແດ່ ຂຽວບໍ່ແລ້ວ ຫຼຽວບໍ່ກ່ອນ ຫຼຽວອອກໄປຫັ້ນ ແມ່ນເບິດແລ້ວນີ້. ນີ້ແຄມຫົວອອກໄປຮອດຫ້ວຍພຸ້ນລະ. ໂດຍ ໂດຍ ຖືວ່າເລື່ອງໄຮ່ເລື່ອງນາຖືວ່າລຽບຮ້ອຍເນາະ. ຖ້າແຕ່ກ່ຽວບັດນີ້ ຖ້າແຕ່ກ່ຽວແລ້ວບັດນີ້. ໂດຍ ໂດຍ ຄືພໍ່ຕູ້ອັນຊິເມືອບ້ານເພິ່ນນີ້ຈັ່ງໃດ ເມືອຖາມໄຖ່ເລື່ອງອັນຈັ່ງໃດ? ອັນໃດກໍ ແບບພໍ່ຕູ້ຊິເມືອບ້ານອັນແມ່ອັນນີ້ເພິ່ນນະ ເມືອຫຼິ້ນເມືອໂທຊິບໍ່ ຫຼືເມືອຖາມໄຖ່ຄ່າອັນສິນສອດຄ່າດອງບໍ່? ເອີ. ເອົາເມຍແລ້ວ. ພໍ່ຕູ້ຊິໄປຢູ່ພຸ້ນຈັກຄືນບັດນີ້? ຮະ? ຊິເມືອຢູ່ພຸ້ນຈັກຄືນພໍ່ຕູ້? ອັນລາວມານັ້ນ ບໍ່ ພໍ່ຕູ້ ສົມມຸດພໍ່ຕູ້ເມືອບ້ານເພິ່ນຫັ້ນນະ ຊິວ່າຊິເມືອພາເມືອບ້ານເພິ່ນນະ. ຊິເມືອນັ້ນ. ໂດຍ ໂດຍ ບໍ່ໄດ້ຢູ່ໃດ. ໂອ້ ໄປກັບ ເມືອແລ້ວເຂົາກໍກັບມາໂລດໃດ ເມືອຖາມລາຍລະອຽດນັ້ນຊັ້ນຊີ້ແລ້ວເຂົາກໍມາ. ແຕ່ວ່າເມືອບອກກໍແມ່ນນະ ຄັນວ່າຕົກລົງກັນແລ້ວ ລາວຕົກລົງທາງເອື້ອຍນ້ອງລາວກໍຕົກລົງແລ້ວນະ ຊິບອກແຕ່ວ່າມື້ຊິໄປໄຫວ້ໄປຂໍແລ້ວເພິ່ນກໍຊິມາ. ນັ້ນວັນນີ້ເດີ ແລ້ວກໍມາຫາມື້ຫາຍາມແລ້ວກໍຊິໄປຂໍ. ໂດຍ ນະ ແຕ່ວ່າຕົກລົງໄດ້ແລ້ວ ເອົາເພິ່ນມາຢູ່ພີ້ເນາະ. ຮະ? ແຕ່ວ່າຕົກລົງກັນໄດ້ແບບ ເອີ ພຸ້ນແຫຼະ ຄັນແປງກໍເວົ້າກັນແລ້ວກັບລາວນະ ກັບເອື້ອຍນ້ອງລາວກໍເວົ້າແລ້ວ ຄັນວ່າຕົກລົງກັນ ເອົາ ໄດ້ເອົາກັນແລ້ວຄັກແນ່ນີ້ກໍອອກພັນສານະ. ໂອ້. ເດືອນ 1 ເດືອນ 2 ພຸ້ນລະ ແຕ່ວ່າມື້ງາມຍາມດີພຸ້ນລະ ຈັ່ງຊິໄປແຕ່ງໄປແປງນະ. ໂດຍ ໂດຍ. ດຽວນີ້ເຮົາກໍຂໍໄປແລ້ວ ເຮົາກໍຖອກໄປຊ່ຳໃດຊ່ຳໜຶ່ງນະ. ໂດຍ. ຖອກກັນ ຮີດຄອງນັ້ນ ເພາະວ່າເຂົາເຈົ້າຈ້ຳຜີຈ້ຳສາງເຂົາ ໃຫ້ມັນຢູ່ດີມີແຮງທັງນັ້ນທັງນີ້ແຫຼະ ຢ່າຊະນະ. ຖືກຕ້ອງຕາມຮີດຄອງເພິ່ນເນາະ. ແຕ່ວ່າຕົກລົງກັນ ແລ້ວ ມີຄົນມາໃນນີ້ນະ ກໍຊິມາແລ້ວ ລາວວ່າ ເຈົ້າຊິເອົາບໍ່ເມຍນີ້? ຄັນມີກໍເອົາແລ້ວຂ້ອຍວ່າ. ມີຢູ່ລາວວ່າ ລາວນັ້ນບໍ່ມີໃຜ ລາວຢູ່ຜູ້ດຽວວ່າຊັ້ນ. ຢູ່ຜູ້ດຽວຂ້ອຍກໍບໍ່ຕີດອກ. ໂດຍ. ເຫັດລະໂງກກັບເຫັດ ຂ້ອຍເອົາ ເຫັດລະໂງກກໍໄດ້ຢູ່ ໄປເອົາມາຢູ່ນຳ. ກໍເລີຍ ກໍບໍ່ແມ່ນໄດ້ໄປເອົາດອກ ເຂົາເອົາມາສົ່ງໃຫ້. ໂອ້. ເອື້ອຍນ້ອງລາວເອງຫັ້ນແຫຼະ ມາແລ້ວລາວກໍວ່າ ບໍ່ຕິບໍ່ທານບໍ່ ລາວອັນ ຂ້ອຍທຸກຢ່າງທຸກກໍຕາມ ຂ້ອຍບໍ່ຕິດອກ ຂອງທຸກຂ້ອຍບັດບໍ່ໄດ້ຢູ່ນຳເຂົາ ມາຢູ່ເຮືອນຂ້ອຍພີ້. ມາຢູ່ພີ້ເນາະ. ນາລາວກໍບໍ່ມີ ບໍ່ມີກໍຢ່ານະ ບໍ່ມີເຮືອນກໍຕາມ ປັດດິນດອນກໍຢ່າ ເລື່ອງຂອງເຈົ້າ ຂ້ອຍທີ່ມັນມີຢູ່. ເພິ່ນມາຢູ່ນຳເນາະ. ເອີ ເຮືອນຂ້ອຍກໍມີ ນາຂ້ອຍກໍມີ ງົວຄວາຍຂ້ອຍກໍມີ. ລາວເບິ່ງ ເຈົ້າຊິຢູ່ໄດ້ບໍ່? ຢູ່ໄດ້ຢູ່ດອກລາວວ່າ ຢູ່ໄດ້ແລ້ວກໍຢູ່ນະ. ແມ່ນເນາະ ເພິ່ນຊິມີເວລາກໍອັນນັ້ນຂອງເພິ່ນຕົວະເນາະ ເພິ່ນມາຢູ່ພີ້ເນາະ ຢູ່ພີ້ນາກໍມີ ເຮືອນກໍມີ ສັດລ້ຽງຫຍັງກໍມີເນາະ ມີໝູມີໄກ່ຢູ່ພີ້ ຄົບຊຸດຢູ່ພີ້. ມີຫຍັງຊິບໍ່ມີ? ແນວຢູ່ແນວກິນ ໜໍ່ໄມ້ຫຍັງກໍມີໝົດເນາະຢູ່ນີ້ ຖືວ່າອຸດົມສົມບູນໄດ້ຢູ່ນີ້ກໍໄດ້. ບໍ່ໄດ້ແມ່ນວ່າຊິທຸກຍາກຄືແນວໃດ. ຕະຫຼາດຊິໂນເຊົ້ານີ້. ໂດຍ ໂດຍ ໂດຍ. ໄປຕະຫຼາດ ຫາກະມານີ້. ໄດ້ຫຍັງພໍ່ຕູ້ໄປຕະຫຼາດມື້ນີ້? ໄປ ຂ້ອຍຄືຈະກິນອັນເຫັດ ໄປແລ້ວກໍຊື້ເຫັດອັນ ເຂົາໃສ່ກະແບນແມ່ນເດ້. ເຫັດລະໂງກບໍ່ ເຫັດເລີຍ? ເຫັດລະໂງກກັບເຫັດປວກ. ໂອ້. ເຂົາວ່າກະແບນລະແສນ ຕໍ່ເຂົາສອງອັນນັ້ນ 150,000 ເຂົາກໍຫຼຸດໃຫ້ ແລ້ວກໍເອົາມາກະໜຶ່ງ ບັດນີ້ ໜຶ່ງແລ້ວກໍ ຄັນວ່າຊິໃສ່ຈອກນີ້ກໍ ເຕັມ ຊິເຕັມດອກຈອກ ອັນນີ້ມັນໜຶ່ງແລ້ວໃດ ມັນໜຶ່ງແລ້ວ. ມັນໜ້ອຍມັນຫຼາຍນະ ມັນໂຍບເນາະ. ຂ້ອຍກິນກໍບໍ່ເບິດຈະດອກ ກິນໜ້ອຍໜຶ່ງ. ຄືວ່າລະຂອງຫາຍາກເນາະ. ວານນີ້ນັ້ນ ຫົວໜ້າອັນນັ້ນເພິ່ນມາແຕ່ສະຫວັນ ເພິ່ນຊິຂຶ້ນໄປອັນພຸ້ນແຫຼະ ໄປຄຸມຂັງພຸ້ນ ເພິ່ນແປວ່າເພິ່ນນັ້ນເປັນອັນຕຳຫຼວດ ຕຳຫຼວດແຫຼະ ແປວ່າຫົວໜ້າອັນນັ້ນນະ ຫົວໜ້າຄຸມຂັງ. ໂດຍ. ຢູ່ໃນຫັ້ນແຫຼະ ເພິ່ນມາແວ່ຂ້ອຍວານນີ້ ເພິ່ນມາແວ່ນີ້ສອງເທື່ອແລ້ວເພິ່ນມາ. ບ່າວແກ້ວຊື່ເພິ່ນນັ້ນ. ໂດຍ ໂດຍ. ມາຊຸດກ່ອນນະ ເພິ່ນຊື້ຊີ້ນໝູ 2 ໂລມາໃຫ້ ແຕ່ຂ້ອຍບໍ່ທັນ ຜູ້ນີ້ບໍ່ທັນມາ. ມາອີກວານນີ້ເພິ່ນຊື້ໝາກທຸລຽນ ໝາກທຸລຽນບັກໃຫຍ່ແລ້ວ ເປັນໜ່ວຍເລີຍບໍ່? ເພິ່ນຖາມເພິ່ນວ່າຫຼາຍໄປ ຊື້ 400,000 ວ່າຊັ້ນ. ແນວນັ້ນລາຄາມັນແພງກວ່າແຕ່ມື້ເນາະ. 400,000 ວ່າຊັ້ນ. ໂອ້ ໜ່ວຍຊ່ຳວ່າຮອດໝາກພ້າວ ຊ່ຳບໍ່ອົງທາງປະຕູນະ. ໃຫ້ທາງຫຼັງນະ ໃຫ້ຫຍັງຊ່ຳບໍ່? ຊ່ຳໝອນນີ້ແຫຼະ. ຊ່ຳໝອນນີ້ບໍ່? ຂ້ອຍກິນສອງບົວ ອັນ ກິນບົວມື້ໜຶ່ງບໍ່ເບິດ. ໂອ້ ໃຫຍ່ເນາະ. ປະຕູໃນໝາກຕາເວັນ. ຂອບໃຈຫຼາຍ. ໂດຍ. ບໍ່ແມ່ນຫຍັງດອກ ບາດນີ້ລະ ເພິ່ນມານັ້ນ ເພິ່ນແລະເພິ່ນເວົ້າ ຄັນເຈົ້າຫັ້ນກັບອັນຊາວລານ້ອຍນີ້ມາລົງໃຜແດ່ລາວວ່າ ມັນຖືກຕາມກົດໝາຍລາວວ່າ. ໂອ້ ອັນຜູ້ອັນຄືກັນກັບອັນໝໍພອນ ແລ້ວກໍຕາມີ ແລ້ວກໍອັນໝໍອັນນັ້ນ ອັນເວົ້າກັບຂ້ອຍ ລາວຮູ້ຈັກໄດ໋ ລາວວ່າບໍ່ຖືກ ລາວເວົ້າ. ກິນເຂົ້າໃນເຮືອນຂ້ອຍ ບັດເມືອເວົ້າຂວັນຂ້ອຍ ເມືອເວົ້າວິພາກວິຈານນຳຫຼັງເນາະ. ເວົ້າແນວນັ້ນແນວນີ້ກັບຂ້ອຍນະ ບໍ່ຖືກ ລາວວ່າເວົ້າແນວນັ້ນ. ໂດຍ. ເປັນວິພາກວິຈານກັນເນາະ ແບບນັ້ນເນາະ. ວິພາກວິຈານ ແລະຄືກັນກັບຂ້ອຍນັ້ນ ແລະມີຄົນຜູ້ໜຶ່ງ ຂ້ອຍປະເມຍຂ້ອຍແລ້ວ ແລະໄປເອົາເມຍຂ້ອຍບາດນີ້. ໂອ້. ໝໍນີ້ແຫຼະມາເວົ້າວ່າ ໄປເວົ້າຢູ່ເຮືອນນັ້ນ ເວົ້າໃສ່ເອື້ອຍຜູ້ນີ້ວ່າ ເອົາຕູ້ກ່ອນນະ ລາວບໍ່ແຕ່ງດອກວ່າຊັ້ນນະ. ເວົ້າກັບຂ້ອຍ ແລ້ວຂ້ອຍເລີຍຖາມເພິ່ນ ຫົວໜ້າກົດໝາຍວານນີ້ ຂ້ອຍວ່າ ຄັນຂ້ອຍໄໝ ຂ້ອຍເວົ້າ ຂ້ອຍຖາມຄືນນີ້ ບໍ່ຜິດບໍ່ຜິດ ລາວວ່າ ເອົາໂລດ ເອົາຫົວມັນໂລດ ລາວວ່າ. ຟ້ອງຫົວມັນໂລດ ໝໍນັ້ນນະ ໝໍເວົ້າວ່າເຈົ້າບໍ່ໄດ້ແຕ່ງນະ ເຈົ້າແຕ່ງບໍ່ແຕ່ງຫັ້ນແຫຼະວ່າ ເວົ້າວ່າຈົນຟ້ອງຂ້ອຍ ຂ້ອຍຈັ່ງແຕ່ງ ຢາກໃຫ້ຜູ້ນີ້ປະກັນກັບຂ້ອຍນະ. ໂອ້. ໝໍນັ້ນມາແຍ່ງ ໝໍອັນຜູ້ອັນເອົາເມຍຂ້ອຍໃໝ່ນັ້ນ. ໂດຍ ໂດຍ. ເມຍຂ້ອຍປະຫຼັກ 26 ນະ ອີແຍງນີ້ນະ. ໂດຍ. ໝໍອັນຜູ້ເອົານະ ຄົນບັກກະຕ່າຍ ຄົນຢູ່ບ້ານນັ້ນ ສະພັງແກ້ວນີ້ແຫຼະ. ໝໍນັ້ນແຫຼະໄປເວົ້າໃສ່ເອື້ອຍຜູ້ນີ້ນະ ເອົາໂລດວ່າຊັ້ນ. ຂ້ອຍລະຍັງບໍ່ຍອມ ບັດນີ້ໃຜແຕ່ງ ຂ້ອຍມີໃບອັນນັ້ນ ຂ້ອຍຍັງຢູ່ນຳຂ້ອຍນີ້ ໃບຈົດອັນນັ້ນບໍ່? ໃບແຕ່ງງານນະ. ຍັງຢູ່ ບໍ່ໄດ້ເອົານີ້ ຂອງອັນເມຍຂ້ອຍຜູ້ນັ້ນລະ ມັນລັກເມືອເດ້. ໂດຍ ໂດຍ. ລັກເມືອແລ້ວ ຂ້ອຍກໍເລີຍບໍ່ໄດ້ສົນທະນານຳ ເມືອແລ້ວ ເມືອເວົ້າຈັ່ງຊີ້ແຫຼະ ໝໍຜົວນັ້ນເວົ້າ ມັນແຍ່ງໃສ່ອັນປ້າ ໃສ່ເອື້ອຍເມຍຂ້ອຍນີ້ ເວົ້າວ່າຕູ້ກ້ອນນະເອົາອັນເມຍເພິ່ນນະ ຜູ້ປ້ານັ້ນ ເອົາບໍ່ໄດ້ແຕ່ງວ່າຊັ້ນ ຈົນ ບໍ່ແຕ່ງ ເອົາຊື່ໆ. ປາໂທ້ ຂ້ອຍຍັງບໍ່ໄດ້ຢ່າໄດ໋ ຂ້ອຍຍັງຊິໄປຫາໝໍກະຕ່າຍນີ້. ຂ້ອຍຊິໄປຖາມມັນນີ້ ຂ້ອຍຊິຮ້ອງເຂົ້າເຂດພຸ້ນ ກັບເມຍມັນນັ້ນ ກັບອີແຍງນັ້ນ ຜູ້ຂ້ອຍປະນັ້ນ ຮ້ອງເຂົ້າເບິດ. ໂດຍ. ຂ້ອຍບໍ່ໄດ້ຢ່າໄດ໋ ຂ້ອຍເວົ້າໃນຄລິບໂລດແຫຼະນີ້ ຂ້ອຍຊິເອົາມັນເບິ່ງອັນໝໍກະຕ່າຍນີ້ນະ. ໂດຍ. ຄັບ ເວົ້າສົມສີ່ສົມຫ້າເນາະ ຄັນມັນເວົ້າຖືກກໍຖືກ ເວົ້າບໍ່ຖືກນີ້ມັນຂ້ອຍໄໝໝໍກະຕ່າຍບາດນີ້. ໂດຍ. ເວົ້າວ່າຂ້ອຍບໍ່ໄດ້ແຕ່ງເມຍນີ້ ຂ້ອຍບໍ່ໄດ້ຢ່າໄດ໋ ຢ່ານະ ເອົາເພິ່ນເບິ່ງເອົາ. ບໍ່ ກິນແລ້ວ. ກິນມາແລ້ວ ກິນມາແລ້ວ. ຂອບໃຈ ຂອບໃຈ. ລາວນັ້ນຢູ່ ອັນບ້ານພໍ່ບ້ານແມ່ມັນນະ ຢູ່ຄົນລະບ່ອນນະ. ອັນບ້ານແມ່ນະ ຄົນຢູ່ໜອງນ້ຳຈັນ. ໂດຍ. ບ້ານນີ້ພໍ່ນັ້ນຄົນທາງເໜືອ ຄົນຜູ້ໄທນະ. ໂດຍ. ເຫັນບໍ່ ເອົາແລ້ວ ພໍ່ກໍຕາຍ ແມ່ກໍຕາຍເບິດແລ້ວດອກ ດຽວນີ້ຢູ່ນຳເອື້ອຍລາວກໍດີ ລາວຢູ່ບ້ານສະພັງແກ້ວນີ້. ໂດຍ ໂດຍ. ໃນບ້ານນີ້ລະ ໝໍອັນຜູ້ເອົາເມຍຂ້ອຍ ຜູ້ພາອັນບ້ານຫຼັກ 26 ນີ້ ເມືອຢູ່ຫັ້ນລະ ໄປເຫັນລະ ໄປເວົ້າເຍີ້ຍກັບຜູ້ນັ້ນນະ ຢາກກັນ ອັນນັ້ນກັບຂ້ອຍນະ ຢາກກີດຂ້ອຍອອກແຕ່ກັບຜູ້ນີ້ນະ. ໂດຍ. ຍິນຜູ້ນີ້ເວົ້າວ່າ ເມຍຂ້ອຍນະໄປເວົ້າກັບອັນເອື້ອຍລາວ ເທິງເວົ້າເທິງໄຫ້ ຄິດຮອດຂ້ອຍ ຄິດຮອດຕາຍພຽງ ເວົ້າວ່າ ອັນເມຍອັນຜົວເກົ່າເພິ່ນນັ້ນ ຜົວຜູ້ເມືອອັນຫານັ້ນ ເວົ້າໃສ່ລູກນັ້ນ ເວົ້າໃສ່ໜ້າໃສ່ຕາໂລດວ່າຊັ້ນ ຢາກສະແຕກບໍ່ຈັ່ງຊັ້ນ ສະແຕກບໍ່ຈັ່ງທີ່ເວົ້າກັບລູກລາວຫັ້ນນະ. ໂອ້. ກິນເຂົ້ານັ້ນ. ໂດຍ. ເພາະວ່າເມຍຂ້ອຍອັນຜູ້ຫຼັກ 26 ມີໄຮ່ມີນາ ມີງົວ ມີພຽງງົວເຖິກໂຕໜຶ່ງ ຂ້ອຍຫາຈົນວ່າທົ່ວເບິດ ງົວເຖິກໂຕນີ້ ອັນບ້ານດົງບອກດົງບັງ ອັນນາແຖວນັ້ນນັ້ນ ນາ ໂດຍ ບ້ານຈະຫຼອກຈະຫຼີດນັ້ນ ຂ້ອຍໄປຫາງົວອັນນັ້ນນັ້ນ ແບ້ນັ້ນ ແຕ່ກີ້ນະແບ້ນະສອງໂຕ ດຽວນີ້ມັນກໍຊິອອກລູກອອກເຕົ້າໄປແລ້ວ ແລ້ວກໍຊິເປັນສາມສີ່ໂຕພຸ້ນແຫຼະ ຢ່າງນີ້ ວ່າເພິ່ນນັ້ນຊື້ຫີແມ່ມັນໄປຫຍັງ ແບ້ນັ້ນເຂົາ ແບ້ນັ້ນບັກພອນນະໄປທຳງານຢູ່ເມືອງໄທພຸ້ນ ແລ້ວມັນຝາກເງິນມາໃຫ້ແມ່ມັນ ບັກພອນຊື້. ບັດແລ້ວບັກກະຕ່າຍອັນຢູ່ບ້ານນັ້ນ ອັນນີ້ນະ ເອົາໄປນີ້ ແບ້ກໍຂ້ອຍຊື້ ງົວກໍຂ້ອຍຊື້ ໂອ້ໂຫ ເອີຍ ເອົາມາຈັດຂີ້ຄຸຍຄັກ. ນາເມຍນະກໍບັກໃຫຍ່ ບໍ່ອຶດ ອຶດໄປສັງຫາຊ່ອຍນາກິນ ມາເຮັດນາຢູ່ນຳຂ້ອຍນີ້ ລູກກໍດີບັກພອນນັ້ນ ປີໜຶ່ງຂ້ອຍໃຫ້ 20 ສອບ ມັນມາຖ່າຍມາຄາດຊື່ໆນະ. ໂດຍ ໂດຍ. ແຕ່ເມືອໃຫ້ກິນ 20 ສອບ ກໍເຊື່ອຖືວ່າດອກ ຈັກເຂົາໄປເຮັດໃດ ເອົາເມືອກໍບໍ່ຮອດພໍເດືອນພໍດາວ ຍັງເຂົ້າ 20 ສອບເບິດ ເບິດ. ຂ້ອຍນັ້ນເດືອນລະສອບຍັງບໍ່ເບິດ ເຂົາສອງເອື້ອຍນ້ອງນັ້ນ ເຂົ້າ 20 ສອບ ເອົາເມືອບໍ່ຮອດພໍເດືອນເຊັດ ຂອງແນວເຂົາຂາຍ ກິນນຳຂາຍນຳເນາະ. ເອີ ຂາຍນຳກິນນຳ ມັນກໍເບິດແລ້ວ ເບິດໄວແລ້ວ ເບິດໄວນຳຂາຍແລ້ວເລີຍກໍ ຂ້ອຍກໍບໍ່ໄດ້ວ່າຫຍັງ ເລື່ອງຂອງເຂົາ ບັດນີ້ກິນເບິດແລ້ວກໍມາເອົາເຂົ້ານຳຂ້ອຍມາກິນອີກ ມາໃຫ້ໄດ້ອູ້ນັ້ນ ນອນຢູ່ຫັ້ນແຫຼະ ຄ່ຳຈັກໜ້ອຍແລ້ວກໍຊິເມືອ ແລ້ວກໍ ເຮີ້ຍ ແມ່ນັ້ນ ເອົາເງິນໃຫ້ລູກແດ່ແສນໜຶ່ງ ເອົາໃຫ້ແສນໜຶ່ງ ເອົາເງິນມື້ລະແສນ ມື້ລະ ເອົາໃຫ້ລູກມານອນ ມານອນຖ້າຢູ່ນີ້ ນອນກິນເຂົ້າແລ້ວ ມາແລງແລ້ວກໍໜຶ້ງເຂົ້າແລ້ວ ແມ່ໜຶ້ງເຂົ້າສຸກແລ້ວກໍເອົາເຂົ້າໃສ່ຕິບໃສ່ຫຍັງແລ້ວກໍເມືອ. ກໍມີຂອງກິນກໍມີ ບໍ່ມີກໍລູກຕຶກເອົາປາໃນໜອງກໍເມືອ ຈັກຊ່ຳໃດຂ້ອຍກັບລູກ. ບັດນີ້ລະຜົວເກົ່າໝໍກໍຕາຍ ຜົວເກົ່າແຕ່ເມຍມັນບໍ່ທັນຕາຍ ມັນເອົາມາເປັນເມຍນ້ອຍມັນບັດນີ້ ແລ້ວແຍ່ງກັນຈັ່ງຊີ້ລະປະກັນບັດນີ້ ເຫັນຂ້ອຍລະມາເອົາຂ້ອຍບັດນີ້ ເອົາຂ້ອຍໄດ້ 2 ປີ ຂ້ອຍກໍແຕ່ບໍ່ໄດ້ແຕ່ງຫຼາຍປານໃດດອກ ແຕ່ງລາວນັ້ນກໍ 10 ລ້ານ ໝູໂຕໜຶ່ງ ແຕ່ງນາແຍງນັ້ນ. ໂດຍ. ບັດນີ້ລະ ຕອນນັ້ນນັ້ນອ້າຍມາແມ່ນບໍ່ ມາແຕ່ພຸ້ນແຫຼະ ບ້ານນັ້ນຊິສັງ ບ້ານນັ້ນ ທາງເຂົາພຸ້ນແຫຼະ ທາງບ້ານເຂົານະ ມາແລ້ວຢາກໄດ້ນຳຂ້ອຍນັ້ນ ລຸງນັ້ນ ສອງຄົນນະ ຜູ້ໜຶ່ງ 5 ລ້ານ ແລ້ວເປັນ 10 ລ້ານ ບັດນີ້ ອັນນ້າເຂີຍນັ້ນ ເອົານ້າສາວນັ້ນກໍຢາກໄດ້ອີກ 5 ລ້ານ ເປັນ 15 ລ້ານ ບັດນີ້ ກະດອງເມຍອີກ 10 ລ້ານ ເປັນ 25 ລ້ານ ບັດນີ້ ຂ້ອຍບໍ່ແຕ່ງ ຂ້ອຍເວົ້າ ຂໍກໍໄປຂໍຢູ່ພຸ້ນ ຂໍຢູ່ບ້ານເມຍພຸ້ນ ນຳເຖົ້ານຳແກ່ຢູ່ພຸ້ນແຫຼະ ເວົ້າຕົກລົງກັນລະ 10 ລ້ານ ໝູໂຕໜຶ່ງ ບັດມາ ບັດມາປົງນຳຫຼັງ ຂ້ອຍບໍ່ເອົາ ບັດນີ້ ບໍ່ເອົາແລ້ວ ເມຍເມືອສົ່ງອ້າຍ. ນີ້ດອກ ເມືອສົ່ງອ້າຍຢູ່ບ້ານນາຫ້າງນາໂຮພຸ້ນ. ເມືອສົ່ງແລ້ວບັດນີ້ ມາແຕ່ພຸ້ນແລ້ວບໍ່ເມືອຮອດເຮືອນນີ້. ໂດຍ. ແວະໂທໃສ່ຂ້ອຍນີ້ ມາຮອດທາງແວ່ນີ້ ສະໜາມໄຊນີ້ ເຈົ້າຢູ່ໃສວະ ຢູ່ໃນເຮືອນແລ້ວ ອອກມາເອົາຂ້ອຍແດ່ວ່າ ຂ້ອຍເຂົ້າໄປບ້ານເຈົ້າພຸ້ນ ເຈົ້າມາແຕ່ໃສ ຂ້ອຍມາແຕ່ບ້ານອ້າຍຂ້ອຍພຸ້ນແລ້ວ ເມືອສົ່ງອ້າຍຂ້ອຍ. ເອົ້າ ເຮັດໃດເຈົ້າຈັ່ງຊິບໍ່ເມືອເອົາ ບໍ່ ຂ້ອຍບໍ່ເມືອດອກ ຂ້ອຍບໍ່ໄດ້ປະເຈົ້າ ວ່ານັ້ນນະ ຂ້ອຍກໍອອກໄປເອົາ ອອກມາແລ້ວໄປເອົາ ແລ້ວກໍມາຢູ່ນຳຂ້ອຍນີ້ 2 ປີ. ໂດຍ. ເຮັດນາກໍມີແຕ່ລູກມັນເນາະ ມາໄຖມາຄາດນັ້ນ ເຖິງຂ້ອຍຈ້າງຄົນແດ່ ມັນດຳຊ່ອຍມັນນັ້ນ ເຖິງມັນແດ່ ກໍລູກມັນແດ່ດຳນັ້ນນະ. ໂດຍ. ແລ້ວທົ່ວບໍ່ດີແລ້ວກໍເອົາເຂົ້າຂຶ້ນເລົ້າຂຶ້ນເຍຍ ແລ້ວກໍບໍ່ໄດ້ປະໝາດດອກ ລູກມັນກໍດີ ມັນມີແຕ່ລູກມັນແຫຼະເຮັດ ເອົາຂຶ້ນເລົ້າຂຶ້ນເຍຍແລ້ວກໍດີ ແລ້ວກໍຈົ່ງແມ່ນອັນນີ້ນີ້ ເຮັດໃນລົດໄຖນີ້ 20 ສອບນີ້ ແລ້ວກໍມັນກໍແກ່ເມືອ ບັດນີ້ເອົາລົດໄຖໃນເຮືອນນີ້ແກ່ເມືອ ລູກມັນນະ ແກ່ເມືອກິນຢູ່ພຸ້ນນະ. ໂດຍ. ຫາກເອົາເມືອເຮັດໄດ້ບໍ່ທັນພໍເດືອນ ເຂົ້າ 20 ສອບນີ້ເບິດ ສອງຄົນອ້າຍນ້ອງນະ ບັກພອນກັບບັກອັນ ຫຍັງ ບັກກ້ອງ ບັກກ້ອງກັບບັກພອນ. ໂດຍ. ບໍ່ປະໝາດດອກ. ເຂົານັ້ນກໍດີ ອັນຄວາມກິນເຂົານັ້ນ ແນວກິນເຂົານັ້ນ ໃບກະທ່ອມ ໃບກະທ່ອມ ເມື່ອແລ້ວອັນໝໍ້ ອັນນີ້ນະ ໝໍ້ໄຟຟ້ານີ້ ໝໍ້ສຽບໄຟນີ້ ໄປຕົ້ມໃບກະທ່ອມຊານະ ແມ່ຈະມາໃຫ້ ມຶງໄປເຮັດໄປຊັງຂອງກູນີ້ບໍ່ ກູວ່າ ລາວເທິງເດ້ ໄປຕຳເຂົາ. ບໍ່ໄດ້ວົນ ໄປດົນຄູ່ມື້ນະ ໃບກະທ່ອມແລ້ວໄປດົນຄູ່ມື້ເນາະ. ບາດນີ້ແຫຼະ ເອົາຂ້ອຍຢູ່ດີໆນະ ເມືອຂາຍໝາກຖົ່ວມື້ນັ້ນ ສວນນີ້ ເມືອຂາຍໝາກຖົ່ວນີ້ ເມືອແລ້ວ ພໍດີ ພໍໝໍກະຕ່າຍ ຜູ້ຜົວເກົ່ານັ້ນໂທມາແລ້ວ ບໍ່ໃຫ້ເມືອມາ. ບາດນີ້ແຫຼະ ຂ້ອຍກໍມາຜູ້ດຽວ ຂ້ອຍມາແລ້ວ ມື້ເຊົ້າມັນກໍຫອບເມືອຫາຜົວມັນພຸ້ນແຫຼະ ຂ້ອຍກໍເລີຍປະເລີຍ. ຈົນເທົ່າຄູ່ມື້ແລ້ວ. ໂດຍ. ໄດ້ຍິນແຕ່ປ້າແດ່ເວົ້າວ່າ ເຖິງເວົ້າເຖິງໄຫ້ຄຶດຮອດເຈົ້າ ຄຶດຮອດຕາຍກໍຄຶດຮອດ ມັນເວົ້າຄວາມຂີ້ດຽດ ມັນຊິເປັນທ່ອນຄຳກໍຍັງບໍ່ເອົາຄົນຜູ້ນີ້ນະເນາະ. ຂ້ອຍເບິ່ງ ຂອງແນວວ່າຄົນທຸກຍາກເນາະ ຂ້ອຍເບິ່ງບໍ່ແມ່ນງ່າຍ ອຶດຢາກມາຫິວ ເອົາເມືອເຂົ້າບໍ່ຮອດພໍເດືອນນັ້ນ ເຂົ້າ 20 ສອບກິນເບິດແລ້ວ ກໍມາເອົານຳຂ້ອຍເມືອກິນອີກ ຂ້ອຍກໍຍັງບໍ່ໄດ້ວ່າແນວໃດ. ເງິນມື້ລະແສນ ມື້ລະແສນ ອັນມາເອົານຳຂ້ອຍນະ ຂ້ອຍກໍບໍ່ໄດ້ເວົ້າແນວໃດ. ແລ້ວກໍ ໄປຫາຫຍັງເດ້ ສັບໜໍ່ໄມ້ແລ້ວເດີ ວັນນີ້ປະຕູ ຮະ ສັບໜໍ່ໄມ້ແລ້ວ ວັນນີ້ໄປສັບໜໍ່ໄມ້ແລ້ວ. ສັບໜໍ່ໄມ້ໃຫ້ໃຜ? ຍອດຕ່ຳບໍ່? ອັນໃດເກາະ? ຍອດຕ່ຳບໍ່ ໜໍ່ໄມ້ນະ ໃຫ້ເພິ່ນນະ. ຮະ? ສະໄໝເພິ່ນ ແກງກໍເອົາຍອດຕ່ຳແລ້ວເນາະ. ເອົາຈັກສອງຍອດນີ້ນະ ເອົາຍອດຕ່ຳແລ້ວຊິເອົາຍອດສູງໃດ ໄປເອົາໄມ້ ໜໍ່ໄມ້ຊິຝາກເພື່ອໃຫ້ຊາວຊັນໃດ ຊາວຊັນມາໃຫ້ຝາກນຳເຈົ້າໃດ. ເອີ ໂອ້ ເອົາຍອດຍາວເດີ. ໂດຍ. ຫາເອົາຈັກສອງຍອດ ກໍຊິເອົາຍອດໃຫຍ່ມັນຫຼາຍລະບໍ່ ເອົາພໍດີອັນລາວແກງ ແລ້ວລາວຈະເມືອແກງ. ຊາວຊັນໂທມາ. ໂອ້ ຊາວຊັນເພິ່ນໂທມາໄດ້ໜໍ່ໄມ້. ເອີ ຊາວຊັນວ່າ ອັນຂໍໜໍ່ໄມ້ນີ້ກໍຖອນຈັກຍອດຈັກສອງ ຂ້ອຍຢາກກິນແກງໜໍ່ໄມ້ວ່າຊັ້ນນະ. ຂ້ອຍກໍເວົ້າໃສ່ມັນຢູ່ດອກທີນີ້ນະ ຄັນບໍ່ຢາກແກງໜໍ່ໄມ້ນີ້ກໍບໍ່ໂທມາຫາດອກ. ໂອ້ຍ ຄືເວົ້າຊັ້ນກວ່າວ່າ. ໂດຍ. ຊາວນົກອອກໄປພຸ້ນໄດ໋ວ່າຊັ້ນ. ເອີ ອອກມາກໍຂ້ອຍຊິຝາກເມືອໃຫ້ວ່າຊັ້ນນະ. ຊາວຊັນເພິ່ນຮູ້ຢູ່ບໍ່ວ່າອັນແມ່ເພິ່ນມາຢູ່ນຳພໍ່ຕູ້ນີ້? ຮະ? ຊາວຊັນເພິ່ນກໍຮູ້ກັນບໍ່? ເອີ. ຜູ້ນີ້ແຫຼະ ມາໄດ້ສາມຄືນນີ້ແຫຼະ. ໂດຍ ໂດຍ ໂດຍ. ເປັນໃດພໍ່ຕູ້ເພິ່ນດູແລດີຢູ່ບໍ່ ນຳເຮືອນນຳຊານນີ້? ອັນໃດກໍ? ວ່າແມ່ອັນນີ້ເພິ່ນດູແລດີບໍ່ ນຳເຮືອນນຳຊານນີ້? ເອີ ດີຢູ່ ລາວກໍເຮັດນຳງົວນຳຄວາຍ ກໍເຮັດອັນນັ້ນຢູ່. ລາວຈັບລາວຜູກອັນນັ້ນຢູ່ດອກ ລາວກໍທຳມະດາຢູ່. ໂດຍ ໂດຍ. ບໍ່ແຄະບໍ່ແຫດອກ. ລາວກໍທຳມະດາ. ໂດຍ ໂດຍ ໂດຍ. ຢູ່ໃນເຮືອນລາວກໍບໍ່ໄດ້ເຮັດຫຍັງ ລາວໄປຮັບຈ້າງ. ຍາມນີ້ນະ ໄປຮັບຈ້າງດຳນາເຂົາລົງກ້າ ມັດໜຶ່ງ 2,000 ກີບ ລາວວ່າ ໄດ້ມື້ໜຶ່ງ 200,000 ພໍໄດ້ມາຊື້ເຂົ້າກິໂລກິນ. ໂອ້. ກັບເອື້ອຍຫັ້ນເນາະ ລາວກໍເຮືອນລາວກໍຕ່າງຫາກ. ໂອ້ຍ ລາວເວົ້ານະ ຄອກງົວເຈົ້ານີ້ໃຫຍ່ກວ່າເຮືອນຂ້ອຍ ລາວວ່າ. ໂອ້. ເຮັດນ້ອຍໆນະ ລາວວ່າ ເຈົ້າເມືອຈັ່ງເບິ່ງ ຂ້ອຍເປັນຕາອາຍ ລາວວ່າ ເຊື່ອຊາດບໍ່ນອນໝອນບໍ່ຫົວກໍບໍ່ມີ ລາວວ່າ ຂ້ອຍນະ ຈັກສ່ຳໃດລະຄວາມທຸກ ລາວວ່າ ຄັນເຈົ້າບໍ່ຕີນະ ຂ້ອຍກໍຢູ່ນຳເຈົ້າໄດ້ຢູ່. ລູກຂຶ້ນໄປເບິ່ງເນາະ ເບິ່ງອັນໃນຄອບຄົວຂ້ອຍ ບໍ່ເພິ່ນເຊື່ອຊາດອາຊະນະ ຄັນເຊື່ອບັດມີຮອດ 30-40 ເຄືອ ເປັນຊັ້ນເປັນຊັ້ນຢູ່ບໍ່? ເອີ ໝອນ 300-400 ໜ່ວຍ. ໂອ້. ຂອງແນວອັນຮີດຂ້ອຍ ແຕ່ສະເພາະເດືອນ 4 ນີ້ ຂ້ອຍໄດ້ອັນ 10 ເຄືອແມ່ນບໍ່? ເຂົາຊົມມາຂ້ອຍນີ້. ໂດຍ. ເດືອນ 6 ອີກໄດ້ແປດເຄືອນີ້ ແລະ 2 ເດືອນນີ້ໄດ້ 18 ເຄືອນີ້. ກໍຄິດເບິ່ງແລ້ວເຊື່ອນອນໄດ໋. ໂອ້ ຊິໄວ້ໃສ່ຕູ້ບັດນີ້. ໝອນ ເອີ ໝອນອີກ 18 ໜ່ວຍ. ເອົ້າ ຢູ່ໃນເຮືອນຂ້ອຍຈະບໍ່ມີບ່ອນນອນດຽວນີ້ນະ. ມີແຕ່ເຊື່ອຫັ້ນບໍ່? ເອີ ບັດນີ້ຂ້ອຍເອົາເມຍຫຼາຍຄົນແມ່ນບໍ່? ເອົາເມຍຫຼາຍຄົນ ບັດນີ້ບັດບໍ່ແມ່ນວ່າເອົາອັນນັ້ນໄດ໋. ສົມມຸດວ່າຮີດຂ້ອຍແມ່ນບໍ່? ເຊື່ອສີ່ເຄືອ ໝອນສີ່ໜ່ວຍ ສາດສີ່ຜືນ ແພສີ່ວາແມ່ນບໍ່? ມາໃຫ້ຂ້ອຍນີ້ ເມຍຫຼາຍຄົນມັນເຕັມໝົດ. ມັນລວມກັນເນາະ. ຂ້ອຍເວົ້ານຳລາວນີ້ ຂ້ອຍບໍ່ເອົານຳເຈົ້ານະ ເຈົ້າບໍ່ມີຫຍັງ ຂ້ອຍບໍ່ເອົາ. ຫາກແຕ່ວ່າເລື່ອງຄ່າດອງນີ້ແມ່ນຮີດຄອງສອງປະການ ຫຼຸດໃຫ້ຂ້ອຍ ຂ້ອຍກໍບໍ່ໄລ່ໃສ່ໂຕນັ້ນດອກ ໃຫ້ຫຼຸດ. ໂດຍ ໂດຍ. ເຈົ້າເອົາຂ້ອຍໄດ້ ຂ້ອຍເອົາເຈົ້າໄດ້ແຫຼະ ຂ້ອຍເອົາໄດ້. ຄັນເຈົ້າເວົ້າລົ້ນເຮືອ ລົ້ນເຮືອເຫຼືອໄຟຫຼາຍກະເດກະດອກ ຄຳບາດໜຶ່ງ ເງິນນັ້ນ 50 ລ້ານບໍ ຄືເຂົາເວົ້ານະ ຄືເຂົາຜູ້ອື່ນ. ໂດຍ. 50 ລ້ານບໍ ຫຼືວ່າ 60 ລ້ານບໍ ງົວໂຕໜຶ່ງສອງໂຕນີ້ ຂ້ອຍບໍ່ເອົາ. ໂດຍ. ບໍ່ແມ່ນວ່າເຫັນເຈົ້າມາຫາຂ້ອຍແລ້ວ ຂ້ອຍບໍ່ເອົາແນວນັ້ນ ບໍ່ແມ່ນໃດ໋. ເຈົ້າເສຍທາດຂາດຄຸນ ເຈົ້າມາແລ້ວ ເຈົ້າຊິເມືອ ເຈົ້າຊິເມືອບໍ ຂ້ອຍຖາມວານນີ້ ເມືອແລ້ວຂ້ອຍຊິເອົາເງິນໃຫ້ ຄ່າລົດຄ່າເຮືອ ຄ່າຕົນຄ່າຕົວເຈົ້າ ກໍບໍ່ຫຼາຍແລ້ວ ຂ້ອຍກໍດີ ຫວ່າງ 2-3,000 ບາດນີ້ແລ້ວວ່າ. ໂດຍ. ບໍ່ເມືອລາວ ບໍ່ເມືອ ເຈົ້າຊິຢູ່ນຳຂ້ອຍໄດ້ບໍ່ໄດ້? ມື້ໃດລະຢູ່ ມື້ໃດເຈົ້າຊິເມືອຫາຂ້ອຍລາວ ຂ້ອຍແນ່ໃສ່ມື້ 11. ໂດຍ. ເຫັນມື້ນີ້ 9 ຄ່ຳນີ້ ມື້ອື່ນ 10 ມື້ຮືນະ ມື້ຮືແລ້ວຂ້ອຍຊິເມືອ ບ່າວໜອມແລ້ວຊິເອົາໄກ່ນະໄປຕົ້ມ ໄປຕົ້ມຢູ່ເຮືອນເມຍຂ້ອຍພຸ້ນ. ໄກບໍ່ບ້ານພໍ່ຕູ້? ຮະ? ໄກບໍ່ຈາກນີ້ໄປ? ເອົາ ຊິໄກຫຍັງ ນີ້ນະ ອັນນີ້ນັ້ນ ຫຍັງອັນ ໂຮງງານຊີມັງນີ້ເດ້. ໂຮງງານຊີມັງ. ເອີ ພາກບ້ານນາໄປນີ້. ເອີ ໝ່ອງນີ້ ແຖວນີ້ບໍ່ຊະ? ເອີ. ໂດຍໆ. ພາກບ້ານນາໄປນີ້ ແຕ່ບ້ານນາໄປກໍ ເອົ້າ 2 ຫຼັກໜຶ່ງແລ້ວຫວາ ແຕ່ບ້ານນາ. ໂດຍ ໆ ໃກ້ໆນີ້ນະ. ແມ່ນໆ ໃກ້ພຽງ ພາກດົງເຫັນມາພີ້ເດ້. ໂດຍໆ ກິນໄດ້ແລ້ວວ່າ ໂຮງງານຊີມັງ ທາງແວ່ນບໍ່ແກ້ວນັ້ນ. ໂດຍໆ. ບ້ານສະພັງແກ້ວນັ້ນ ໄປແລ້ວ ລາວວ່າ ເຮືອນຂ້ອຍຢູ່ທາງອອກໄປທາງແວ່ພຸ້ນ ລາວວ່າ ເຮືອນຂ້ອຍນີ້ນະ ລາວເວົ້າ. ມື້ໄປແລ້ວບ່າວໜອມເພິ່ນຊິໄປນຳບໍ່ຕູ້? ບ່າວໜອມນະຊິລັດໄປທາງນັ້ນ ລັດພຸ້ນ ຊິເອົາໄກ່ໄປຕົ້ມພຸ້ນນັ້ນນະ. ໂດຍ ໆ ແລະຊິເອົາໄກ່ແດ່ ວ່າຢາກກິນແກງໜໍ່ໄມ້ກໍຊິໜໍ່ໄມ້ແດ່ ລາວວ່າ ທາງເຂົານະວ່າ ໃຫ້ເອົາໜໍ່ໄມ້ແດ່ໄປແກງວ່າຊັ້ນນະ. ໂດຍ. ເອົາໄປວ່າ. ໄດ້ຫຼາຍບໍ່? ເບິ່ງ ໄດ້ແຫຼະ ໄດ້ຈັກຍອດ ນະ ຍອດມັນນ້ອຍ. ຍອດນ້ອຍ. ພໍແລ້ວ ພໍແລ້ວ. ພໍ. ຍອດນ້ອຍ. ພໍ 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 ຢ່າຈັບມັນຕອນນີ້ນະ ຂ້ອຍແພງມັນ. ເອີ ເອົາໄມ້ເນາະ ມື້ນີ້ໄມ້ກະພຸ້ນ. ໄມ້ກໍນີ້ບໍ່ທັນ ຂ້ອຍບໍ່ທັນຕັດພໍລຳໄດ້ນີ້. ໂອ້. ເຫັນບໍ່ ມັນຫັກລົງມານີ້ ຂ້ອຍກໍຍັງບໍ່ຕັດ ຫາອັນຖົງຢາງນຳມາໃສ່ໃຫ້. ຫາໜໍ່ໄມ້ ເບິ່ງຕອນສາວສັ້ນນະ. ສາວສັ້ນຊິກິນແກງໜໍ່ໄມ້. ໂອ້ຍ ເພິ່ນຢາກກິນແກງໜໍ່ໄມ້ ຂ້ອຍເຊົາແລ້ວເພິ່ນວ່າ ຂ້ອຍຫັນແຫຼະ. ຂ້ອຍຊິ ເຈົ້າຝາກໜໍ່ໄມ້ມາໃຫ້ແລ້ວ ຂ້ອຍຊິແກງກິນ. ລາວຫາກະລຸກໄດ້ພໍ່ຕູ້. ຂ້ອຍກໍເວົ້າພະໂລເພິ່ນ ຂ້ອຍວ່າຄັນບໍ່ຢາກກິນແກງໜໍ່ໄມ້ນີ້ ກໍຊິບໍ່ໂທມາຫາຂ້ອຍດອກ. ບໍ່ວ່າ ເພິ່ນວ່າ ເອົ້າ ແຕ່ຂ້ອຍຮູ້ຈັກກັນກັບເຈົ້ານີ້ ເຈົ້າບໍ່ໄດ້ໂທມາຫາຂ້ອຍຈັກເທື່ອໃດວ່າ. ຜົວເພິ່ນກໍດີເນາະ. ມີແຕ່ວ່າ ໂດຍ ກໍໂທມາ ຢາກກິນມາຍັງໂທບໍ່? ຕົວຢອກຕົວສັ່ນເລີຍ. ໜໍ່ໄມ້ນາພໍ່ຕູ້ນີ້ບໍ່ອຶດເນາະ ພໍ່ຕູ້ເນາະ. ຊິກິນຍາມນີ້ ລາວມີສະບາຍພໍ່ຕູ້ເອີຍ ວານນີ້ກໍໄປເປົ່າ. ແລ້ວຍັງເປົ່າຍັງມີແລ້ວເດ້ນີ້ ຍັງເປົ່າອີກ ເຂົາພັດໃຫ້ເດີນປ່າຢູ່ບໍ່? ໂອ້ຍ ມັນຊິຫຼາຍໄດ້ ນັ່ງເບິ່ງ ນັ່ງເບິ່ງ ມາໃຫ້ ບໍ່ນ້ອຍບໍ່ ເມື່ອຍນຳເນາະ ສະໜຸກ. ມັນບໍ່ນ້ອຍບໍ່ນີ້? ພໍແລ້ວ ກິນຄົນດຽວ. ໃຫ້ນ້ອງແມ່ນໆນີ້ ແມ່ນຫຍັງອີກບັດນີ້? ໂອ້ຍ ເພິ່ນວ່າຢາກຂໍຊື້ມ່ວງນະພໍ່. ຫຍັງ? ເພິ່ນຢາກຂໍຊື້ມ່ວງ ວ່າ ຊິຊື້ມ່ວງນຳພໍ່ຕູ້. ເອົາ ແມ່ນເອົາໂລດແຫຼະ ກໍຊິເອົາຫຼາຍ ເອົາກິນສອງສາມໜ່ວຍໄດ້ຢູ່. ເອົາຫຼາຍເບິດເດ້ຕູ້ເນາະ. ໄວ້ມ່ວງພໍ່ຕູ້ ມັນຫາກະໝາກນີ້ໄດ໋. ຄືລອກແທ້ເນາະພໍ່ຕູ້ ນຳຍ່າງຢູ່. ປ້າ ໂດຍ ໄປ ໄປ. ເອົ້າ ແຕ່ວ່າເຂົາຄິດວ່າມົງຊິມີເປັນປີເນາະ. ຮະ? ຕົ້ນພຸ້ນບໍ່ ໂຕພຸ້ນ ຕົ້ນພຸ້ນບໍ່? ນັ້ນ ໃນອັນຫ້າງເຟືອງຫັ້ນນະ ໃນທາງອອກ. ອໍ ເນາະ ໂອ້ ຍັງມີຍ່າງຢູ່ນະ. ຮາໂລ ຮາໂລ ແນວໃດ? ແນວໃດ ດຽວນີ້ຫັ້ນຂ້ອຍມາຮອດເຮືອນຜົວຂ້ອຍແລ້ວເດີ ຂ້ອຍຊິໄປກິນຕົ້ມໄກ່ເຮືອນເຈົ້າມາແລງນີ້. ເອົ້າ ຊ່າງເວົ້າແທ້ ກໍກິນໃນເຮືອນຜົວເຈົ້າມັນເປັນໃດ ມັນບໍ່ແຊບບໍ່?